ສະພາແຫ່ງຊາດລາວເປັນເຈົ້າພາບຈັດສຳມະນາຮ່ວມລະຫວ່າງສູນລັດຖະສະພາອາຊຽນກັບສະມັດຊາລັດຖະສະພາປະເທດທີ່ໃຊ້ພາສາຝຣັ່ງ ຫຼື APF ກ່ຽວກັບການມີສ່ວນຮ່ວມຂອງປະຊາຊົນ ແລະ ລັດຖະສະພາທີ່ເປີດກວ້າງເພື່ອການຄຸ້ມຄອງທີ່ມີປະສິດທິພາບ ແລະ ການຕອບສະໜອງ. ການສຳມະນາຮ່ວມລະຫວ່າງສູນລັດຖະສະພາອາຊຽນກັບສະມັດຊາລັດຖະສະພາປະເທດທີ່ໃຊ້ພາສາຝຣັ່ງ ຈັດຂຶ້ນໃນວັນທີ 22 ຫາ 23 ຕຸລາ 2025 ໂດຍການເປັນປະທານຂອງທ່ານ ສັນຍາ ປະເສີດ ປະທານກຳມາທິການຕ່າງປະເທດສະພາແຫ່ງຊາດລາວ, ມີຄະນະຜູ້ແທນຈາກຫວຽດນາມ, ໄທ, ກຳປູເຈຍ ແລະ ອົງການຈັດຕັ້ງສາກົນທີ່ກ່ຽວຂ້ອງເຂົ້າຮ່ວມ. ການສຳມະນາຄັ້ງນີ້ເພື່ອປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ພ້ອມທັງຖອດຖອນບົດຮຽນເຊິ່ງກັນແລະກັນ ໃນການປະຕິບັດໜ້າທີ່ຂອງສະມາຊິກລັດຖະສະພາ ກ່ຽວກັບການມີສ່ວນຮ່ວມຂອງປະຊາຊົນ ແລະ ລັດຖະສະພາທີ່ເປີດກວ້າງ, ເພື່ອຮັບຟັງປະສົບການການປະຕິບັດວຽກງານຕົວຈິງຈາກບັນດານັກຊ່ຽວຊານທີ່ມີຊື່ສຽງ ແລະ ແລກປ່ຽນບົດຮຽນທີ່ດີທີ່ສຸດຮ່ວມກັນຂອງສະມາຊິກສະພາແຫ່ງຊາດ ເພື່ອເປັນການໃຫ້ຄວາມສຳຄັນເສີມຂະຫຍາຍການຮ່ວມມື ແລະ ການປະຕິບັດຕາມພັນທະຂອງສະມາຊິກ APF ໄດ້ຢ່າງຕໍ່ເນື່ອງ ແລະ ເພີ່ມຄວາມຮັບຮູ້ກ່ຽວກັບສະພາບຂອງພາກພື້ນ ແລະ ສາກົນທີ່ສະໜັບສະໜູນລັດຖະສະພາທີ່ເປີດກວ້າງ ແລະ ມີສ່ວນຮ່ວມຫຼາຍຂຶ້ນ. ພ້ອມນັ້ນຍັງມີຫົວຂໍ້ຍ່ອຍເປັນຕົ້ນ ກອງປະຊຸມການປະຕິບັດທີ່ດີສຳລັບລັດຖະສະພາທີ່ເປີດກວ້າງ, ກອງປະຊຸມລັດຖະສະພາທີ່ເປີດກວ້າງ ແລະ ປະສົບການຂອງລັດຖະສະພາ, ກອງປະຊຸມລັດຖະສະພາທີ່ເປີດກວ້າງ ແລະ ປະສົບການຂອງພົນລະເມືອງ, ກອງປະຊຸມລັດຖະສະພາທີ່ເປີດກວ້າງ ແລະ ເຄື່ອງມື ແລະ ທ່າອ່ຽງ, ກອງປະຊຸມກ່ຽວກັບການສະໜັບສະໜູນການພັດທະນາໜ້າທີ່ລວມຂອງລັດຖະສະພາ ແລະ ພົນລະເມືອງ, ກອງປະຊຸມກ່ຽວກັບການສະໜັບສະໜູນການພັດທະນາບົດບາດເພີ່ມເຕີມຂອງລັດຖະສະພາ ແລະ ພົນລະເມືອງ, ກອງປະຊຸມກ່ຽວກັບຄວາມຮັບຜິດຊອບ ແລະ ການຄຸ້ມຄອງການມີສ່ວນຮ່ວມລະຫວ່າງລັດຖະສະພາ ແລະ ພົນລະເມືອງ, ກອງປະຊຸມສົນທະນາແບບໂຕະມົນກ່ຽວກັບການປະຕິບັດຕົວຈິງ.